ຕົວນີ້ມັນຫາຊິຮອດຈຸດຊົມວິວແລ້ວເນາະ. ຕົວນີ້ແຫຼະຈຸດຊົມວິວ. ຕົວທາງຊ້າຍນີ້ແມ່ນບໍ່? ອັນນີ້ແຫຼະຈຸດຊົມວິວ ພູເກົ້າຫຼັກແທ້. ຖືວ່າການເດີນທາງມາພູເກົ້າຫຼັກຂອງເຮົາຄັ້ງທຳອິດ ຈະເປັນຄ່ອຍໄປຄ່ອຍມາແຫຼະ ມັນບໍ່ມີປະສົບການເດ້ ເພື່ອຮັກສາຄວາມປອດໄພ. ຕອນນີ້ມັນຍັງເຫຼືອແຕ່ລົງພູ. ມາຮອດແລ້ວເດີ ພູເກົ້າຫຼັກ. ນີ້ກໍຄືຈຸດຊົມວິວພູເກົ້າຫຼັກ. ເຫັນແຕ່ເຂົາຖ່າຍຮູບ ແລ້ວເຮົາກໍຊິມາລອງຖ່າຍ ແລ້ວເບິ່ງ ເອົາ ຖ່າຍຮູບໃຫ້ແດ່ເດີ. ຕອນນີ້ກໍຍັງເຫຼືອແຕ່ລົງເລີຍເນາະ ໄອ້ແຟັກຈີເນາະ. ຄວາມໜາວນີ້ບໍ່ໃຫ້ເວົ້າ ຈັບກ້ອງນີ້ມືກໍຍັງສັ່ນ. ເອົາ ກຽມລົງໝົດນີ້. ຂໍໃຫ້ເດີນທາງຕະຫຼອດປອດໄພເດີ. ເບິ່ງທາງຢູ່ລຸ່ມ ໄປພຸ້ນ ໄປກາສີເນາະ. ແຖວນີ້ເຫັນບໍ່? ນີ້ ທາງນັ້ນແຫຼະ. ດີແລ້ວ ດີແລ້ວນີ້ ມັນເປັນອັນນີ້ແຫຼະ ໄຄແລ້ວ ໄຄແລ້ວແມ່ນບໍ່? ໄປພຸ້ນ ໄປພຸ້ນແລ້ວລົງມາພີ້ ລົງມາແຖວນີ້ແຫຼະ ຈຸດນີ້ແຫຼະ. ມາຮອດແຖວນັ້ນກໍທຳມະດາແລ້ວ.